ຮົາຍິງຢູ່ຊຸມບົງນີ້ທຸກຄົນ ເຫັນບິນລົງນຳ. ແລ້ວທຸກຄົນ ມັນຈັບຢູ່ນີ້ ຍິງແລ້ວເຫັນລົງນີ້ ບໍ່ຖືກຊ້ຳທຸກຄົນ. ໜ້າຈະບໍ່ຖືກ ຄັນຖືກກໍບໍ່ຕາຍແລ້ວທຸກຄົນ ເພາະວ່າຍິງແລ້ວເຫັນມັນໂດດລົງ ເຫັນມັນໂດດລົງສູ່ບົງຫັ້ນ ຄິດວ່າມັນໜ້າຈະເຈັບແບບນີ້ນະ ກໍເລີຍມາຊອກ ວ່າສຸດທ້າຍກໍບໍ່ເຫັນຄືເກົ່າທຸກຄົນ ພາດໄປລະ. ກາບທັກທາຍສະບາຍດີໝົດທຸກຄົນ ສະບາຍດີພໍ່ແມ່ພີ່ນ້ອງນະ ຄືເກົ່າ ມື້ນີ້ພາທຸກຄົນເຂົ້າປ່າຫາເລາະຫາກິນຄືເກົ່າ. ມື້ນີ້ແມ່ນຈະພາທຸກຄົນເລາະຂຶ້ນຫ້ວຍນີ້ເນາະ ຫ້ວຍນີ້ກໍບໍ່ເຄີຍໄປຈັກເທື່ອ ກໍຫາລອງເປັນຄັ້ງທຳອິດນີ້ ມາລຸ້ນເບິ່ງນຳກັນ ມາຕິດຕາມເບິ່ງນຳກັນວ່າເຮົາຊິໄດ້ຫຍັງແດ່ເນາະ. ມື້ນີ້ຊິມີຫຍັງຕ້ອນພີ່ຕ້ອນນ້ອງເນາະ ຫຼືວ່າຊິໄດ້ກັບເຮືອນລ້າ ຊິໄດ້ກັບເຮືອນໂຕເປົ່າບໍ່ເນາະ. ເອົາ ແນວໃດກໍຕິດຕາມເບິ່ງນຳກັນເດີທຸກຄົນເດີ. ໄປ ມີຊຸມພົກນົກພ້ອມທຸກຄົນ ມີຊຸມເຝົ້ານົກອາບ. ເລາະຂຶ້ນມາ ເລາະຂຶ້ນມາທຸກຄົນ ມັນເປັນສວນຢາງເຂົາ. ຊິມີຫຍັງໃຫ້ເຮົາຍິງບໍ່ເນາະ? ໂອ້ ເປັນສວນຢາງເຂົາໝົດເລີຍທຸກຄົນ. ເຮົາເລາະຂຶ້ນມາຫາປ່າກ້ວຍ ກໍເຫັນປີຢູ່ ເບິ່ງປີນີ້ມັນກິນໃກ້ຊິໝົດລະ. ຢູ່ເທິງພຸ້ນເດ້ ສອງໜ່ວຍ ແມ່ນໂຕຫຍັງກິນ ໂຕກະຮອກອະ ໂຕຈອນບໍ່ນະ. ດຽວເຮົາຊິພາກັນເລາະເບິ່ງປີກ່ອນວ່າມັນກິນເກົ່າອະ ກິນໃໝ່ອະເນາະ. ຄັນວ່າມັນມີຮອຍກິນໃໝ່ ເຮົາກໍຊິພາທຸກຄົນເຝົ້າຍິງກະຮອກຢູ່ນີ້. ເມື່ອກີ້ຍ່າງຂຶ້ນມາກໍບໍ່ໄດ້ຍິງຫຍັງດອກຄຸນ ນັ້ນ ບຸປາຂຶ້ນມາຄຸບຄັບຄຸບຄັບເນາະ. ຕິດຕາມເບິ່ງວ່າຊິໄດ້ເຝົ້າຍິງຮອກບໍ່ ຫຼືວ່າຊິໄດ້ເລາະຕໍ່. ເອົ້າ ທຸກຄົນ ຈັ່ງໃດເຮົາກໍຊິໄດ້ເຝົ້າຢູ່ນີ້ແຫຼະ ເພາະວ່າຕາມເບິ່ງມັນຢາກແລງແລ້ວ ໄປຊອກບ່ອນໃໝ່ກໍໜ້າຈະບໍ່ໄດ້ເນາະ. ຫາເລາະຍິງກໍບໍ່ມີສັດລະທຸກຄົນ. ໄປ ຊັ້ນເຮົາມາເຝົ້າຮອກຄືກັນ ຄືເກົ່າແຫຼະ. ຕິດຕາມເບິ່ງວ່າເຮົາຈະມີແຕ້ມບໍ່ມື້ນີ້ເນາະ. ມາແລ້ວທຸກຄົນ ຕັ້ງແຕ່ເຊົ້າ ຕາເວັນບໍ່ທັນຕົກເທື່ອມາແລ້ວ. ເອົາ ມາຫັ້ນລະ ດຽວໄປເກັບ. ນີ້ທຸກຄົນ ມາແລ້ວ ມາແລ້ວ ຍິງໄກໜ້ອຍໜຶ່ງເນາະນີ້. ໂອ້ ໝານແຕ່ເວັນທຸກຄົນ ໜຶ່ງແຕ້ມແລ້ວ ເປັນຮອກດິນນະ ເຮົາເອີ້ນກະແຕ. ເອົາ ໜຶ່ງແຕ້ມແລ້ວທຸກຄົນ ມາລຸ້ນເບິ່ງອີກວ່າຊິມີແຕ້ມຕື່ມບໍ່. ແຕ້ມທີສອງມາແລ້ວທຸກຄົນ. ແຕ້ມທີສອງ. ເຮົາຍິງຢູ່ປີໜ່ວຍນີ້ທຸກຄົນ. ຕົກລົງແຕ່ງ ນີ້ແຕ້ມທີສອງທຸກຄົນ. ເປັນຮອກດິນຄືເກົ່າ ຫຼືວ່າກະແຕ. ເອົາ ໝານໆ ທຸກຄົນ ມັນມາທາງນີ້ ມັນມາທາງນີ້ ແລ້ວໂດດຂຶ້ນທຸກຕົວນີ້ ມາກິນປີໜ່ວຍນີ້. ໂຕນີ້ເປັນໂຕຜູ້ທຸກຄົນ ເມື່ອກີ້ແມ່ນໂຕແມ່ ອັນນີ້ແມ່ນໂຕຜູ້. ເອົາ ແຕ້ມທີສອງໝານ ມາລຸ້ນອີກວ່າຍັງຊິໄດ້ຍິງຕື່ມບໍ່. ທຸກຄົນ ເມື່ອກີ້ເຮົາຍິງໄປອີກບາດໜຶ່ງ ໜ້າຈະບໍ່ຖືກທຸກຄົນ ກ່ອນຊິແຕກກໍບໍ່ທຳມະດາ ເອົາມາເກັບໃສ່ສອງສາມເທື່ອຈຶ່ງແຕກ ແຕ່ກໍບໍ່ຖືກ ມັນຢູ່ໄກເດ້ທຸກຄົນ. ຫຼັງຈາກເຮົາຍິງແລ້ວ ໄກ່ບິນມາ ບິນມາຢູ່ໃກ້ໆຫັ້ນ. ໂອ້ ເສຍດາຍ ເສຍດາຍທຸກຄົນ ຢັດປືນບໍ່ທັນ ຢັດປືນບໍ່ທັນ ກຳລັງຢັດຄ່ອຍໆຢູ່ ບິນອອກໄປຊ້ຳ. ເສຍດາຍ ເສຍດາຍທຸກຄົນ. ມາຕິດຕາມເບິ່ງອີກວ່າຈະໄດ້ຍິງຫຍັງຕື່ມ. ເອົ້າ ທຸກຄົນ ຖືວ່າຄ່ຳແລ້ວ ຮອກບໍ່ເຂົ້າແລ້ວ ເຮົາຊິພາກັນມາເບິ່ງໂຕທີ່ເຮົາຍິງເນາະ ວ່າມັນຕົກບໍ່ ຫຼືບໍ່ຕົກ ເພາະວ່າມັນໄກເດ້ທຸກຄົນ. ອີກຢ່າງກໍ ກ່ອນຊິແຕກກໍບໍ່ທຳມະດາ ມາແກັບແຕກສອງສາມເທື່ອກໍບໍ່ເຂົ້າເນາະ ປືນເນາະ. ໄປ ເຮົາຊິພາກັນມາເບິ່ງບ່ອນທີ່ເຮົາຍິງ ວ່າມັນຕົກບໍ່ ຫຼືວ່າບໍ່ຖືກນະ. ຍິງແລ້ວກໍບໍ່ເຫັນຫຍັງເລີຍທຸກຄົນ. ໄປ ໄປຕິດຕາມເບິ່ງນຳກັນ ໄປຊອກເບິ່ງວ່າຕົກບໍ່ ຫຼືບໍ່ຕົກ. ໂອ້ ທຸກຄົນ ເຮົາຍິງຢູ່ໝາກປີໜ່ວຍໜຶ່ງ ບໍ່ຖືກທຸກຄົນ. ມັນໄກໂພດ ມັນໄກເກີນ ກໍເລີຍບໍ່ຖືກຊ້ຳ. ບໍ່ຖືກທຸກຄົນ ມັນໄກເກີນ ຍິງກໍບໍ່ຖືກ ແລະອີກຢ່າງກ່ອນປືນຊິແຕກກໍສອງສາມເທື່ອພຸ້ນເນາະທຸກຄົນເນາະ ໃຈກໍເລີຍສັ່ນ. ຄິດວ່າຈະໄດ້ສາມແຕ້ມພຸ້ນທຸກຄົນ ບໍ່ໄດ້ຊ້ຳ ບໍ່ຖືກຊ້ຳ ໄດ້ແຕ່ສອງແຕ້ມນີ້ແຫຼະ. ໄປ ຊັ້ນເຮົາຊິພາກັນກັບທຸກຄົນ ມັນມືດລະ. ເອົ້າ ທຸກຄົນ ຖືວ່າເຮົາກໍຍ່າງອອກຈາກປ່າມາລະ ມາຮອດຖຽງເຂົາເນາະ ມາຮອດຕູບສວນເຂົາ ຕູບສວນທີ່ເຂົາມາເຮັດຢາງພາລາຫັ້ນແຫຼະທຸກຄົນ. ແລ້ວເຮົາກໍມານັ່ງພັກນີ້. ຊັ້ນຖືວ່າການຫາເລາະຫາກິນເຮົາມື້ນີ້ກໍພໍໝານຢູ່ທຸກຄົນ ພໍມີແຕ້ມເນາະ ໄດ້ສອງແຕ້ມ ເປັນຮອກດິນ ຫຼືວ່າກະໄໜເນາະ ໄໜແກ້ມແດງ ກໍພໍມີແຕ້ມກັບເຮືອນຢູ່ເນາະທຸກຄົນເນາະ. ນີ້ ສອງແຕ້ມ ອີໄໜແກ້ມແດງ. ທຸກຄົນ ຊັ້ນສຳລັບການຫາເລາະຫາກິນເຮົາມື້ນີ້ກໍຈະໄດ້ປະໄວ້ສ່ຳນີ້ກ່ອນ ແລ້ວຄ່ອຍພໍ້ກັນໃນວິດີໂອໜ້າເນາະ. ທ້າຍນີ້ກໍຂໍຂອບໃຈສຳລັບຜູ້ທີ່ເຂົ້າມາຕິດຕາມ ແລະ ຜູ້ທີ່ເຂົ້າມາຮັບຊົມ ທັງຜູ້ເກົ່າ ແລະ ຜູ້ໃໝ່ເນາະ. ຂໍຂອບໃຈ ຝາກທຸກຄົນຕິດຕາມຊ່ອງໃຫ້ເດີ ຊ່ອງນ້ອຍໆເນາະ. ຂໍຂອບໃຈ.